ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ຖ້າເອົາໂຕຫຼິ້ນລົດພີ່ນ້ອງ ມາກິນອັນນີ້ພີ່ນ້ອງ ນ້ຳຫວານໝໍນ້ອຍ. ນ້ຳມົນເພິ່ນພາໄປກິນອັນ ກິນບໍ່? ປຸ້ນນ້ຳແຈ່ວ. ເອົ້າ ນ້ຳລາຍເຫີຍຍືດໆ. ເອົາລະ ອັນນີ້ ເອົາໂຕະ ນ້ອງຢູ່ກັບໂຕະ. ຕົ້ນເຂົ້າມາວຽກເດີພີ່ນ້ອງເດີ ເຂົ້າມາວຽກ ແລ້ວກໍຊິອອກເມືອແລ້ວລະ. ອອກເມືອໄປກໍຂາຍຂອງຄືເກົ່າພີ່ນ້ອງ. ມີ FC ເນາະພີ່ນ້ອງເນາະ ເພິ່ນກໍເປັນ FC ຂອງອົ້ນນີ້ແຫຼະ FC ໝົດທຸກຜູ້ທຸກຄົນ ບໍ່ແມ່ນແຕ່ຂອງອົ້ນດອກເນາະ. ອົ້ນກໍເຫັນເພິ່ນຄອມເມັນຫຼາຍຊ່ອງ ກໍຖືວ່າເພິ່ນເປັນ FC ຕັວຍົງເລີຍກໍວ່າໄດ້ເນາະພີ່ນ້ອງເນາະ. ກໍຂອບມົກຂອບໃຈເອື້ອຍເພິ່ນເດີພີ່ນ້ອງເດີ ທີ່ເພິ່ນນັ້ນ ຄອມເມັນມາເນາະ ຕິເຕືອນເລື່ອງກ່ຽວກັບຄອບຄົວນີ້ແຫຼະວ່າ ເພິ່ນບໍ່ຢາກໃຫ້ອົ້ນນະເວົ້າເລື່ອງບ່າວເຕ້ອອກໂຊຊຽວຫຼາຍ ເພາະວ່າມັນເຮັດໃຫ້ແບບວ່າ ຄົນເຂົາໄດ້ຟັງ ຫຼືວ່າເຂົາໄດ້ຍິນຫັ້ນນະ ຮູ້ສຶກບໍ່ດີກັບບ່າວເຕ້ເນາະ. ຄວາມໝາຍອັນທີ່ເພິ່ນເວົ້າ ເພິ່ນກໍຫວັງດີເນາະພີ່ນ້ອງເນາະ ເພິ່ນກໍຫວັງດີກັບເຮົາ ຫວັງດີກັບໂຕອົ້ນເອງນີ້ແຫຼະ. ໃນເມື່ອຄອບຄົວຢູ່ນຳກັນຢູ່ ມັນມີຄວາມສຸກຢູ່ ກໍຢູ່ໄປ ບໍ່ຕ້ອງອອກມາເວົ້າເລື່ອງຄອບຄົວ ຊິເປັນແນວໃດກໍບໍ່ຕ້ອງອອກມາເວົ້າ. ເພິ່ນກໍຫວັງດີກັບເຮົາຫັ້ນນະ ກໍຂອບມົກຂອບໃຈເອື້ອຍເພິ່ນຫຼາຍໆ ຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ທີ່ເພິ່ນຕັກເຕືອນເຮົາເນາະພີ່ນ້ອງເນາະ. ສຳລັບອົ້ນເນາະພີ່ນ້ອງເດີ ສຳລັບອົ້ນເນາະພີ່ນ້ອງເນາະ ອັນນີ້ສຳລັບຂອງອັນຂອງຂ້ອຍ ບັດນີ້ສຳລັບຂ້ອຍ ຄືບ່າວເຕ້ເນາະພີ່ນ້ອງເນາະ ລາວເປັນຜົວຂ້ອຍ ຂ້ອຍກໍຮັກ ຮັກລາວ ຮັກໃນຄວາມທີ່ວ່າ ເຮົາເປັນຜົວເປັນເມຍກັນເນາະພີ່ນ້ອງເນາະ. ແຕ່ຍາມທີ່ເຮົາຢູ່ນຳກັນເນາະ ແລ້ວກະເວລາອົ້ນຖ່າຍຄລິບຖ່າຍຫຍັງເນາະ ເພາະວ່າຂ້ອຍເປັນຄົນທີ່ເວົ້າເລື່ອງຜົວອອກໂຊຊຽວຢູ່ ແຕ່ຂ້ອຍເປັນຄົນບໍ່ກົກເວກກົກວາກຫັ້ນນະ. ບໍ່ ຊິວ່າແນວໃດເນາະພີ່ນ້ອງເນາະ ອົ້ນບໍ່ສ້າງ ອົ້ນບໍ່ເປັນເວົ້າເດີພີ່ນ້ອງເດີ ບໍ່ເປັນເວົ້າ ດ່າຜົວ ຮ້າຍຜົວ ແຕ່ບໍ່ເປັນຄົນອັນໂວກວາກໂວກເວກວ່າຊັ້ນວ່າ ຮ້າຍກໍເວົ້າບາບໆໆໆໄປ ຮ້າຍໄປ ເວົ້າໄປ ເວົ້າໃສ່ໄປແບບນີ້ ລູກເຕົ້າຄືກັນ ເຂົາກໍຮ້າຍ ເຂົາກໍເປ້ງໆໆໆແບບຊີ້ນະ. ແຕ່ສິ່ງທີ່ຂ້ອຍຢາກເວົ້າເນາະ ສິ່ງທີ່ຂ້ອຍເວົ້າເລື່ອງລາວ ກໍເພາະວ່າເບິ່ງລາວກໍຄືລາວຮັກຄອບຮັກຄົວຢູ່ ຄື FC ເຫັນເນາະ ເບິ່ງລາວ ແຕ່ວ່າການກະທຳທີ່ລາວອັນເຮັດເນາະ ການກະທຳທີ່ລາວເຮັດກັບຂ້ອຍນີ້ ກັບລູກກັບເມຍ ຄືໂອໂຕ້ນີ້ ລາວກໍຮັກ ລາວຮັກ ລາວແພງລູກລາວ ແຕ່ເບິ່ງບັກອັນນີ້ ເບິ່ງແບບລາວຮ້າຍລູກ ແບບໃຊ້ສຽງແບບກະແທກໃສ່ລູກແບບແຮງຫັ້ນນະ ຂ້ອຍບໍ່ເຄີຍເຫັນ ຂ້ອຍບໍ່ເຄີຍໄດ້ຍິນວ່າ ເອົ້າ ແຕ່ກ່ອນນະ ລາວແພງອັນໂອໂຕ້ນີ້ສ່ຳແກ້ວຕາດວງໃຈ ລາວຄືເປັນແບບນີ້ ເຮົາກໍຢ່າໄປ ແຄ່ອັນ ແຄ່ດ້ຳເທື່ອຫັ້ນນະ ແລ້ວມັນເລີ່ມແບບຕະຫຼອດແບບນີ້ ມັນມີຕະຫຼອດ. ອ້ນກໍເລີຍແປກບາດນີ້ເນາະ ແປກພິດຕິກຳຂອງລາວທີ່ອ້ນອອກມາເວົ້າເນາະພີ່ນ້ອງເນາະ. ແຕ່ຂ້ອຍກໍຈັບບໍ່ໄດ້ເນາະພີ່ນ້ອງ ຈັບບໍ່ໄດ້ວ່າ ລາວມີຜູ້ສາວ ບ່າວເຕ້ລາວມີຜູ້ສາວເດີ ຊຸມເຈົ້າເດີ. ຂ້ອຍກໍບໍ່ໄດ້ແນ່ໃຈ ຂ້ອຍກໍບໍ່ອັນນັ້ນ ຂ້ອຍກໍບໍ່ຮູ້ວ່າລາວມີຫຼືລາວບໍ່ມີ ແຕ່ພິດຕິກຳຂອງລາວນະ ມັນເປັນແນວນີ້ ຂ້ອຍເວົ້າໃຫ້ຟັງເນາະ. ຄືຂ້ອຍບອກມື້ວານນີ້ ໄປແປງຮ້ານໃຫ້ຂ້ອຍແດ່ ເສົາອັນນະ ມັນໃຫ້ອັນຫັກເຂົ້າວ້ຳເຂົ້າ ໄປແປງໃຫ້ຂ້ອຍແດ່ ເຮັດໃຫ້ຂ້ອຍແດ່ ຂ້ອຍເວົ້າເນາະ. ລາວກໍບໍ່ແມ່ນວ່າລາວຊິມາເຮັດໃຫ້ໂລດ ຂ້ອຍກໍເຊີຍ ລາວເວົ້າຫຍັງຂ້ອຍກໍເຊີຍ ຂ້ອຍກໍບໍ່ປາກບໍ່ເວົ້າ. ລາວກໍຮູ້ຈັກຫັ້ນແຫຼະວ່າຂ້ອຍຄຽດລາວ ວ່າຂ້ອຍຢາກໃຫ້ລາວເຮັດນູ້ນເຮັດນີ້ໃຫ້ລາວ ໃຫ້ຂ້ອຍ. ແຕ່ຂ້ອຍເລື່ອງອີ່ຕົນ ຂ້ອຍອີ່ຕົນ ຜົວເຈັບ ແຕ່ຜົວເຈັບ ຜົວກະເຈັບຂານະ ແຕ່ວ່າກະເຮັດໄດ້ຢູ່ ມັນບໍ່ເຖິງຂະໜາດແບບວ່າ ອັນໜັກໜ່ວງແຮງ ເຮັດບໍ່ໄດ້ເລີຍຈັ່ງຊີ້ນະ ກະເຮັດໄດ້ຢູ່ ແຕ່ເຈັບບາດເຈັບຂາໃນຫວ່າງນີ້ ຄືມັນຊື່ໆ ມັນຖະຫຼອກຊື່ໆ ກັບການຫຼິ້ນໂທລະສັບຄືກັນ ເປັນຫຍັງຕ້ອງປິດບັງ ເປັນຫຍັງບໍ່ເປີດເຜີຍ. ເວລາຢູ່ ລາວຊິໄປຫັ້ນໄປນີ້ ລາວຊິບໍ່ຢູ່. ອ້ນກໍບໍ່ແມ່ນດອກຊິໃຫ້ຜົວມານັ່ງຂາຍເຄື່ອງຂາຍຂອງນຳ ຂ້ອຍກໍບໍ່ຢາກໃຫ້ຜົວມາຂາຍເຄື່ອງຂາຍຂອງນຳຂ້ອຍດອກ. ຄືອັນເວລານັ່ງຫັ້ນນະ ນຳຜູ້ຫຼັກຜູ້ໃຫຍ່ ຄືແມ່ເຖົ້ານ້ອຍວ່າຊີ້ ກໍນັ່ງກິນນັ່ງຫຍັງ ມີຫຍັງກໍເວົ້າກັນລົມກັນເນາະ. ອັນນີ້ໄປອັນນັ້ນກ່ອນເດີ ໄປອັນນີ້ກ່ອນເດີ ຢູ່ແບບນັ່ງຕັ່ງບໍ່ຕິດກົ້ນຫັ້ນນະ ກົ້ນບໍ່ຕິດຕັ່ງ. ລຸກໄປຫັ້ນ ລຸກໄປນີ້ຢູ່ ແລ້ວກໍຂີ່ລົດຈັກໄປພຸ້ນ ແລ້ວຂີ່ລົດຈັກໄປພີ້ ແລ້ວກໍຕືດມາແບບຊີ້. ເຂົ້າເມືອກ່ອນເດີ ເຂົ້າມາເຮືອນ ເຂົ້າມາເຮືອນ ອອກມາ ມາໜ້ອຍໜຶ່ງ ເຂົ້າເມືອກ່ອນເດີ ແບບຊີ້ນະ. ມັນເປັນແບບ ມັນເປັນຈັ່ງໃດບຸຫັ້ນນະ. ບາງທີຂ້ອຍກໍພະຍາຍາມເຂົ້າໃຈຜົວຂ້ອຍໄດ໋ ພະຍາຍາມ ແຕ່ວ່າບາງສິ່ງບາງຢ່າງ ພັດໝູ່ພັດເຮັດໃຫ້ເຮົາບໍ່ເຂົ້າໃຈຫັ້ນນະ ເລື່ອງຂອງເລື່ອງເນາະ ພີ່ນ້ອງເນາະ. ຄືກິນເຂົ້າຖ່າຍຄລິບຄືກັນ ຂ້ອຍບໍ່ຢາກບັງຄັບ ຢາກມາກໍມາ ຂ້ອຍວ່າແລ້ວແຕ່ ເອົາ ກະຮູ້ ຄຽດມື້ນະ ເຮັດກ້ອຍກຸ້ງ ຂ້ອຍກະຄຽດ ເຮັດກ້ອຍກຸ້ງ ຄິດຢາກກິນ ລາວຢາກກິນເນາະ ລາວກໍເຮັດ ຂ້ອຍເອີ້ນຂ້ອຍໄປກິນນຳ ຂ້ອຍໄປກິນ ຖ່າຍຂອກຖ່າຍຄລິບ ຂ້ອຍບອກຖ່າຍແມ້ ຖ່າຍຄລິບແລ້ວ ບໍ່ໄດ້ໄປວຽກໄປງານກໍຖ່າຍ ເຮັດຂອກເຮັດຄລິບ ຂ້ອຍວ່າ ບອກຫັ້ນນະ ເຈົ້າກໍເຮັດແລ້ວແຫຼະ ເຈົ້າກໍຖ່າຍແລ້ວແຫຼະ ລາວບອກ ລາວມາບອກເຮົາຄືນ ເອົ້າ ປົກກະຕິຂ້ອຍກໍເຮັດຢູ່ແລ້ວຄລິບ ຂ້ອຍວ່າ ຂ້ອຍກໍຖ່າຍຢູ່ແລ້ວຄລິບ ຂ້ອຍຖ່າຍຄູ່ມື້ຢູ່ແລ້ວ ຂາຍຂອງໄປນຳ ເອົາລູກໄປນຳຂ້ອຍ ແລະ ສິ່ງທີ່ FC ເຫັນເນາະ ໃນມື້ທີ່ລາວບໍ່ໄດ້ໄປວຽກໄປງານນະ ລາວເຮັດນະ ລາວກໍຊິຄິດອີ່ຕົນຂ້ອຍບໍ່ ຫຼືແນວໃດ ຂ້ອຍກໍບໍ່ຮູ້ ເພາະວ່າລາວເຫັນຂ້ອຍນະໂງ່ໜ້າໂງ່ຫຼັງ ເຮັດຫັ້ນເຮັດນີ້ເນາະ ເຄື່ອງຂ້ອຍກໍຢາກຊັກຢາກປັ່ນ ອັນນີ້ຂ້ອຍກໍຢາກຕາກ ບາດນີ້ລູກອີກ ອອໂຕ້ແອບຂ້ອຍ ບາດນີ້ລາວກໍເຫັນ ລາວກໍເບິ່ງ ຂ້ອຍກໍບໍ່ໄດ້ເວົ້າຫຍັງ ຂ້ອຍເບິ່ງເອົາເດີ ຈະເບິ່ງເອົາ ຂ້ອຍເຮັດຫຍັງແດ່ ເບິ່ງເອົາ ລາວກໍເຫັນນະ ຂ້ອຍບອກລາວໄປເຮັດໃຫ້ແດ່ຮ້ານນະ ເສົາ ລາວກໍມາເຮັດໃຫ້ ໄປຫຼົກຜັກ ເພາະວ່າຜັກມັນຊິແກ່ ຫຼົກມາໄປອັນ ພໍໃຫ້ລູກຄ້າໄປແກ້ມໄປກັບຫັ້ນແຫຼະ ກັບກັບແຈ່ວກັບຫຍັງຫັ້ນແຫຼະເນາະ ດີກວ່າປະໄວ້ໃຫ້ມັນແກ່ເນາະ ເຮົາບໍ່ມີເວລາ ເຮົາບໍ່ມີເວລາເຮັດຢູ່ເຮັດກິນ ແລ້ວເຮົາບໍ່ໄດ້ຄ່ອຍໄດ້ຫຼົກຜັກໃນສວນນະມາກິນ ເລື່ອງຫົດຜັກນະ ເຮົາກໍຫົດຕະຫຼອດຢູ່ ຄ່ຳມືດຕື່ນຕາ ເກັບເຄື່ອງເກັບຂອງເຂົ້າມາ ຫົດ ອ້ນນະຫົດນຳຫຼັງ ບາງທີກໍໃຫ້ນ້ອງບອນນະຫົດ ບາງທີນ້ອງບອນລາວກໍລືມຫົດ ກໍປິດຮ້ານມາກໍໄດ້ຫົດໄດ້ເຮັດ ຂ້ອຍກໍ ຄືມື້ວານນີ້ແຫຼະ ຢາກເຂົ້າມາ ຢາກເຂົ້າມາ ຂ້ອຍຊິເຂົ້າເມືອນອນສະຫວັນເດີມື້ນີ້ ຂ້ອຍຊິເຂົ້າເມືອເດີ ຂ້ອຍຊິໄປເຮັດວຽກໄດ໋ ຂ້ອຍຊິໄປເຮັດວຽກ ຂ້ອຍກໍເລີຍວ່າ ໄປກໍໄປ ເມືອກໍເມືອ ເມືອກໍເມືອ ໜາວ ແລ້ວມື້ນີ້ລາວເອົາອໍໂຕ້ໄປສົ່ງຂ້ອຍຢູ່ນອກ ເອົາໄປເບິ່ງ ເມຍກໍຂາຍຂອງຢູ່ບັດນີ້ ບັດນີ້ອໍໂຕ້ກໍແລ່ນໄປແລ່ນມາ ຢ້ານລູກອອກທາງອອກຫຍັງ ກໍເລີຍບໍ່ໄດ້ອອກມາມື້ວານ ກໍເລີຍຫາກໍໄດ້ມາວຽກມື້ເຊົ້ານີ້ ມາວຽກມື້ເຊົ້ານີ້ ຕື່ນເຊົ້າຈັ່ງໄດ້ມາເນາະ ເປັນຫ່ວງລູກ. ຍັງຫ່ວງລູກຢູ່. ຕອນແລງນີ້ຂ້ອຍເຂົ້າເມືອເດີ ຕອນແລງຂ້ອຍເຂົ້າເມືອເດີ ຢູ່ ເຂົ້າເມືອໂລດ ຂ້ອຍກໍບອກເຂົ້າມາ. ເລື່ອງດີກໍດີ ບ່າວເຕ້ລາວເປັນຄົນແບບນີ້ພີ່ນ້ອງເອີຍ. ແຕ່ລາວມີພຶດຕິກຳທີ່ປ່ຽນໄປ ຜູ້ເປັນລູກເປັນເມຍມັນກະແປກເນາະ ມັນກະແປກ ມັນກະສົງໄສ ສົງໄສວ່າ ຈະມີພຶດຕິກຳປ່ຽນໄປແບບນີ້ ແຕ່ກ່ອນບໍ່ເຄີຍເປັນ ຄືເປັນ ຫຼິ້ນໂທລະສັບຄືກັນ ເອົາຫົວມຸດ ຫຼິ້ນຢູ່ໃນຜ້າຫົ່ມພຸ້ນ ນອນກໍເອົາມືກຳໂທລະສັບຄືຂ້ອຍເວົ້າຫັ້ນແຫຼະເນາະ. ເບິ່ງລາວກໍຄືຮັກຂ້ອຍຢູ່ ຂ້ອຍເບິ່ງ ການເວົ້າການຈາກັບເຮົາມັນກໍແປກໄປ ແປກໄປ ປ່ຽນໄປ ກອກເຮົາ ຫຼາຍສິ່ງຫຼາຍຢ່າງ ຂ້ອຍກໍບໍ່ຢາກອອກມາເວົ້າເນາະ ພີ່ນ້ອງເນາະ. ຄືລາວເອງ ລາວກໍຕື່ນຕົວເອງ ລາວກໍຮູ້ສຶກວ່າຫຼາຍຢ່າງຫັ້ນແຫຼະພີ່ນ້ອງ ຕື່ນຕົວເອງ ອາດຈະເຂົ້າໄປເຫັນຄອມເມັນ FC ເນາະ ອາດຈະມີ FC ເຂົາເວົ້າໃຫ້ນູ້ນນີ້ນັ້ນລາວບໍ ເພາະວ່າໂຕຂ້ອຍເອງບາງທີນະ ບາງຄລິບເນາະ ບາງຄອມເມັນ ບາງທີຂ້ອຍກໍເຂົ້າໄປອ່ານ ບາງທີຂ້ອຍກໍເຫັນ ບາງຄອມເມັນຂ້ອຍກໍບໍ່ໄດ້ເຫັນຊ້ຳ ຂ້ອຍບໍ່ໄດ້ອ່ານ ບາງທີຂ້ອຍກໍບໍ່ໄດ້ມີເວລາເຂົ້າໄປເບິ່ງຫັ້ນນະພີ່ນ້ອງ. ແຕ່ຂ້ອຍກໍຂອບມົກຂອບໃຈ FC ໝົດທຸກຜູ້ທຸກຄົນເດີພີ່ນ້ອງເດີ ທີ່ຫວັງດີກັບຂ້ອຍເນາະພີ່ນ້ອງ ຕັກເຕືອນຕ່າງໆນານາ ຫຼາຍສິ່ງຫຼາຍຢ່າງ ລາວກໍຮູ້ສຶກວ່າຕື່ນຕົວເອງຫຼາຍຫັ້ນແຫຼະພີ່ນ້ອງເອີຍ ຊິຕື່ນຕົວເອງແຫຼະ. ເພາະວ່າໂຕຂ້ອຍເອງ ຜູ້ຂ້ອຍເປັນເມຍນີ້ ຂ້ອຍກໍເວົ້າກັບລາວຕະຫຼອດວ່າ ໃຫ້ລາວປ່ຽນຊະ ປ່ຽນແປງນິໄສທີ່ບໍ່ເຄີຍເຫັນ ບໍ່ເຄີຍເປັນນີ້ກໍປ່ຽນ ຂ້ອຍບອກລາວ ຢ່າເຮັດ ຫຼືວ່າຄິດຊິໄປມີຄົນອື່ນກໍມີໄດ້ ໄປບອກກັນດີໆ. ລາວກໍ ຢ່າມາຫາເລື່ອງນູ້ນນີ້ນັ້ນ ລາວວ່າແນວນີ້ເນາະ ເພາະວ່າຂ້ອຍຫາບໍ່ເຫັນ ຊຸເຈົ້າເອີຍ ຂ້ອຍຫາບໍ່ເຫັນໂດຍກົງ ຂ້ອຍບໍ່ໄດ້ຈັບໄດ້ຄາໜັງຄາເຂົາເນາະ. ອີກຢ່າງອະ ຈັກລາວມີບໍ່ມີ ຂ້ອຍກໍຍັງບໍ່ຮູ້ຫັ້ນນະ ແຕ່ຄືຂ້ອຍມາເວົ້າສູ່ຟັງອະ ຄືພຶດຕິກຳຂອງລາວອະ ລາວປ່ຽນໄປ ລາວບໍ່ຄືເກົ່າ ແລ້ວມັນເຮັດໃຫ້ເຮົາອະສົງໄສ ຜົວເຮົານີ້ມີຜູ້ສາວບໍ່ ຫຼືມີຄົນອື່ນບໍ່ເນາະ FC ກໍແມ່ນແລ້ວນ້ອງອົ້ນ ແບບນີ້ຫັ້ນມັນແມ່ນແລ້ວ ມັນມີແລ້ວ ມີແຕ່ທຳໃຈ ຢ່າຄິດມາກ ເລື່ອງຄິດ ບໍ່ໃຫ້ຄິດມາກ ມັນກໍຕ້ອງຄິດຢູ່ແລ້ວ ຜົວເມຍເຮົາມາຢູ່ນຳກັນນະ ພີ່ນ້ອງເອີຍ. ຂ້ອຍຂໍແຕ່ວ່າ ບອກຂ້ອຍໂດຍຕົງ ບອກຂ້ອຍໂລດ ຂ້ອຍຊິບໍ່ວ່າຫຍັງ ບໍ່ເຮັດລູກຂອງເພິ່ນໃນໂລກໂຕ. ນັ່ງ ມາລູກມາພີ້ ມາ ມາຈູກ່ອນ ເອົາເດ ອັນນີ້ລະ ເດຫາຕູ້ ນີ້ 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 ຕູ້ ນີ້ ລູກກໍໄດ້ ເຮົາກໍບໍ່ຮູ້ພີ່ນ້ອງ ເພາະວ່າເຮົາຈັບບໍ່ໄດ້ເນາະ ໜຶ່ງມາກໍ ສອງມາກໍ ຜົວກໍວ່າ ໃຫ້ຂ້ອຍເປັນຫຍັງກໍໄດ້ ຜົວກໍວ່າແນວນີ້ ເລື່ອງການທຳໃຈມັນກໍທຳໃຈໄດ້ຍາກພີ່ນ້ອງ ການທີ່ແບບຊິ ຄັນຮູ້ມານະ ມັນກໍແບບຈັບໄດ້ກໍ ມັນກໍທຳໃຈໄດ້ຍາກ ແຕ່ວ່າເຮົາກໍຕ້ອງທຳໃຈ ຖ້າວ່າໃນເມື່ອນະມັນເກີດຂຶ້ນອີ່ຫຼີກັບເຮົາເນາະ ເນາະ FC ກໍບໍ່ຕ້ອງຄິດຫຼາຍດອກນ້ອງອົ້ນ ຖ້າເຂົາຊິມີກໍປ່ອຍເຂົາມີໄປນັ້ນແຫຼະ ເຂົາຢາກມີກໍໃຫ້ເຂົາມີໄປ ແຕ່ວ່າຂ້ອຍຢາກເຫັນ ຂ້ອຍຢາກຮູ້ຫັ້ນນະ ແມ່ນບໍ່ຫຼືບໍ່ແມ່ນ ແທ້ບໍ່ຫຼືບໍ່ແທ້ ຈັ່ງຊີ້ນະ. FC ໃຫ້ກຳລັງໃຈເຂົາກໍຫຼາຍຢູ່ ບາງຄົນກໍວ່າບໍ່ຕ້ອງເວົ້າດອກເລື່ອງຄອບຄົວຂອງຊຸມເຈົ້ານູ້ນນີ້ນັ້ນ ຂ້ອຍກໍຢາກເວົ້າ ຢາກລະບາຍພີ່ນ້ອງເອີຍ ເພາະວ່າແມ່ຍິງເຮົາມັນເມື່ອຍ ມັນໂດດໜ້າໂດດຫຼັງເນາະ ເຮັດຫັ້ນເຮັດນີ້ ນັ້ນເຮົາກໍຢາກເຮັດ ອັນນີ້ເຮົາກໍຢາກເຮັດ ເຮົາມາຄິດແບບນີ້ ເຮົາກໍຍັງເມື່ອຍ. ຊິໄປວຽກບໍ? ໂອ້ຍ ສະບາຍດີ. ຊິໄປຮຽນບໍ? ລູກສາວໝວຍພີ່ນ້ອງ ສາວປິ່ນ ຊິໄປຮຽນ. ງາມເລີຍພີ່ນ້ອງເອີຍ ລູກສາວລາວ. ງາມເດີພີ່ນ້ອງເອີຍ ປີນີ້ຕ່າງປີເກົ່າຫຼາຍ. ໄປຮຽນ ຈັກໂມງສະເລີກບັດນີ້ຮຽນ? 4 ໂມງ 4-5 ໂມງ. ໄປຮຽນ ເພິ່ນລະໄປວຽກກັບອັນນ່າ ປ້ານ້ອຍເຈົ້າ. ເອົາ ພີ່ນ້ອງ ຄລິບນີ້ອ້ນກະລາແລ້ວເດີພີ່ນ້ອງເອີຍ ລາໄປກ່ອນພີ່ນ້ອງ ຂອບຄຸນຫຼາຍໆ ສະບາຍດີພີ່ນ້ອງ.